ສະບາຍດີຍາມເຊົ້າພີ່ນ້ອງເອີຍ. ຝົນກໍຕົກ ພໍຝົນບາດ ເບັດກໍມາຢາມພີ່ນ້ອງເອີຍ. ຄັນມາຊ້າກໍຢ້ານນ້ຳຖ້ວມເບັດອີກ. ເອົ້າ ດຽວນີ້ຖືກແລ້ວ ຖືກປາບູພີ່ນ້ອງນີ້ ປາບູ ປາບູນີ້. ປ້າ ວ້າຍ ຝົນມາແຮງບາດນີ້ ປາບູ ມັນກັບຄົນໝານຄືກັນພີ່ນ້ອງ. ບໍ່ຖືກ ຮະ ໂອ້ຍ ຢ່າບໍ່ຖືກກັນລະໂລດໄປ ລຸກໄປເລີຍ. ເກືອບຫຼຸດ ປາດໂທ້ ໝານອີກແລ້ວ. ກ່ຽວຄັນຂຶ້ນມາອີກແລ້ວ. ກະໂພດເດເບັດເພິ່ນນະ ຂອງເຮົາຍັງຂອກໜ້ອຍດຽວລະໄປໂລດ ຂອງເພິ່ນນັ້ນຂອກຈົນວ່າລາກຂຶ້ນມາຍັງບໍ່ໄປ. ສົມວ່າເຈີມໃໝ່ອີ່ຫຼີລໍນີ້. ຝົນກະຕົກພີ່ນ້ອງເອີຍ ປຽກກະດຽວນີ້ຈົນສັ່ນໜາວແລ້ວ. ໜາວແລ້ວ. ນ້ຳຫ້ວຍມາກ ມາອີກລອບໜຶ່ງອີກແລ້ວ. ຖືກຄືກັນພີ່ນ້ອງເອີຍນີ້. ໂອ້ ປາດຸກ ປາດຸກ ສະແດງວ່າລົງມາແຕ່ເໜືອມາພໍ້ ພໍ້ແລ້ວ. ເກັບໄດ້ປາຄໍ່ໂຕໜຶ່ງ ປາດຸກໂຕໜຶ່ງນີ້ແຫຼະ ປາບູໂຕໜຶ່ງ. ຖືວ່າເປີດສາກໄດ້ສວຍງາມຢູ່ສ່ຳນີ້. ເພິ່ນເບັດຂອງແທ້ພີ່ນ້ອງ ຂອງກໍຍັງຢູ່ເສີຍ. ປູ້ ປາກໍຊິໂດດນ້ຳຍ້ອນມັນຂອງເຄືອເລີຍ. ໂອ້ ກັດໄປເລີຍ. ເອົາເທິງງາເປົ່າ ເທິງງານ້ຳມີໝອກ ເປົ່າ ຢູ່ເສີຍ ຢູ່ເສີຍ. ແທ້ຂະໜາດ ເຊີມມານີ້ຄັກຂະໜາດ. ບໍ່ຄ່ອຍຫຼຸດອີກ. ແຄ່ນີ້ກໍພີ່ນ້ອງເອີຍ ເຮົາກໍສອງຫຼັງເລີຍນີ້ ຈັກຊິຖືກບໍ່ຖືກດອກ. ເປັນແນວໃດ ເຮັດໃສ່ໝ້ອຍບໍ່? ຈັກຢູ່ໃສ ງົມຫາເບັດກ່ອນບາດ. ໃສ່ໄວ້ໃນໃສເດ້ ເບັດກັນ. ໂອ້ຍ ກະໄດ້ວ່າຖືກ ກົດຫຼຸດເດ້ນັ້ນນະ ຂອງອັນນັ້ນ ຖິ້ມໄປ. ໂອ້ ມັນຖືກອີກແລ້ວ. ປາດຸກປີນີ້ເນາະ ຕອນເຊົ້າ ເມື່ອຄືນນີ້ເພິ່ນໄດ້ເປັນ 2 ໂລພຸ້ນເດ້ເບິ່ງ. ປາດຸກໂພນຈະໄປທາງໃດ? ປາດຸກໂພນຕອນເຊົ້າຍັງບໍ່ເຫັນ. ຂະໜາດຂ້ອຍຜູ້ບໍ່ໄດ້ຍັງໄດ້ໂລ 3. ລວມໝົດເລີຍ. ລວມແຕ່ຕອນກາງຄືນຫັ້ນແຫຼະ ນັ້ນແຫຼະ ຍັງໄດ້ໂລ 3 ເສີຍ. ໂອ້ ແຖວນີ້ ແຖວນີ້ເປັນແນວໃດ? ແຕ້ມເພີ່ມອີກພີ່ນ້ອງເອີຍ ແຕ້ມໜຶ່ງ ປາດຸກ ນີ້ ລາກຂຶ້ນມາອີກແລ້ວພີ່ນ້ອງ ລາກຂຶ້ນມາອີກແລ້ວ. ຕອນເຊົ້ານີ້ໄດ້ແຕ່ລຸ້ນນີ້ ບໍ່ໃຫຍ່ ລຸ້ນຫ້າວ ລຸ້ນກະເທີນ. ດູຫຼັງປາຄໍ່ຄືນ ຖືກປາຄໍ່ຄືນນີ້. ໂອ້ ໂອ້ຍ ໂອ້ຍ ເກືອບຫງາຍທ້ອງ ງຽບກິບ. ເອົາແບບບໍ່ຫັກງຽງບໍ່ໄດ້ເດ້ເນາະ ໄປຫັກກັນຢູ່ຂອງ ແລ້ວບໍ່ຖືຄີມນ້ອຍມາ. ໂອ້ຍ ຄີມໃຫຍ່ ຄີມບໍ່ນ້ອຍ ຄີມຄືຄີມຂາງເນາະ. ໂອ້ຍ ເກີນນີ້ ຂອງຈົນວ່ານະຍັງບໍ່ໄປ ລາກຫາຂຶ້ນມາຈົນຮອດ ລາກຂຶ້ນມາ. ປາດຸກບໍ່ໃຫຍ່ຍາມເຊົ້າ ໂອ້ ຍາມເຊົ້າປາດຸກບໍ່ໃຫຍ່ ມີແຕ່ປາດຸກນ້ອຍ ປາດຸກນ້ອຍລົງມາ ປາດຸກມາແຕ່ນານີ້ນະ. ປາດຸກນ້ອຍມາຮອດແລ້ວມັນອັນນີ້ກ່ອນເດ້ ມັນກິນ ປາດຸກ ປາດຸກວັງກັນ ເກັບໄປຄືນນີ້ຫຼາຍແຕ້ມຢູ່ເດ້ ລາວເກັບຫຼາຍແຕ້ມຢູ່. ທາງຄາຂອງເລີຍບໍ່? ທາງຄາຂອງເລີຍ ເອົາແຕ່ປາຕະພຽນໃສ່ຕູ້ ທາງຄາຂອງລອຍ ກໍເລີຍບໍ່ໄດ້ເອົາຂອງລອຍມາ. ຝົນກໍຕົກ. ເຈົ້າດີນີ້ກໍເລີຍ. ຊ່ວງຫຼັງຮຽນເລີຍນະນີ້. ຢູ່ໄກມາຍາມເຊົ້າ. ມັນບໍ່ໂລດອອກມາ. ດິນແຫ້ງແທ້ ເບິ່ງດູ. ໂອ້ໂຫ ມາອີກແລ້ວ. ລຸ້ນດຽວກັນເລີຍ. ສະເໝີເລີຍປາ. ປາດຸກ ປາດຸກ. ເຂົ້າເບິ່ງໃນກ່ອນພີ່ນ້ອງເອີຍ. ຝົນຕົກແລ້ວຢາກລື່ນຢາກມື່ນ ໂອ້ຍ ໄປມາລຳບາກ. ນີ້ບໍ່ເຫັນຈັກຄັນເລີຍ ເບັດຈັກຢູ່ໃສ ຫາຍ ເບັດຫາຍເລີຍ. ໄດ້ເພີ່ມອີກແລ້ວ ພາປາດຸກໃຫຍ່ຕົກນ້ຳ ເກືອບໄປໂທລະສັບຕາຍ. ໂທລະສັບຈົມນ້ຳ. ໄດ້ເພີ່ມອີກແລ້ວ. ໂອ້ຍ ງາມ ມາທີ່ໃສ່ນີ້. ຕົວບວກຢູ່ທາງ ຂອງຂ້ອຍຢູ່ໃນປ່ານີ້ ມື້ຄືນນີ້ດູດບັກໃຫຍ່ນີ້. ຂອງເຮົາດູດໄປສາມໂຕພີ່ນ້ອງເອີຍ ລາກຂຶ້ນມາແລ້ວ ໂອ້ຍ ດູດໄປສາມໂຕ ເປັນໂຕໃຫຍ່ໆ ໄດ້ເພີ່ມສອງໂຕນັ້ນ ໃຊ້ໄດ້ລະຫວ່າງເທິງຂຶ້ນມານີ້ ແມ່ນກໍໄດ້ຫ້າໂຕເພີ່ມ ກໍເປັນເກືອບ 10 ເລີຍ. ດູດ ເຮັດໄດ້ສະ ເຫຼືອເບັດຫຼັງສຸດທ້າຍເດີ ຈັກໃສ່ໄວ້ຢູ່ໃນໃສດອກ ຫຼັງສຸດທ້າຍກໍໄດ້. ໃສ່ບັງນ້ຳໄຫຼເລີຍບໍ່ຈັກນະ. ໃສ່ຢູ່ບໍ່? ບໍ່ໄດ້ໃສ່ຕິ. ນ້ຳກຳລັງມາພີ່ນ້ອງ ຊິເຕັມພັງນະທາງລຸ່ມ. ນັ້ນນີ້ແຫຼະ ສົງໄສຊິຖືກປາດຸກໃຫຍ່ແລ້ວແຫຼະ ທາງທ້າຍ. ລຸ້ນຂອງພີ່ອ້າຍເບິ່ງພີ່ນ້ອງເອີຍ ເລິກແລ້ວມັນຖືກໂຕໃຫຍ່ນະ. ນຳກັນ. ເຖິງໝໍ້ໄດ້ໃດ ໃສ່ໝໍ້ໄດ້ໃດ. ຕົກຂຸມເລີຍ. ໂອ້ ໄດ້ແຕ່ໄຊດຽວເລີຍ. ໄຊໃຫຍ່ກໍໄດ້ປ່ອຍ. ໂອ້ຍ ຫຼຸດ. ຍາມລະຖືກອັນນີ້ ພໍຢາກມີອີກຈັກ 100 ຫຼັງ. ຫຼັງນີ້ມັນເນາະ. ໃສ່ໝ່ອງອັນນັ້ນໄວ້ ໝ່ອງເປັນແປ້ນ ເພື່ອຍາມຮອດສວຍເດ້ ມັນກໍບໍ່ຫຼຸດ. ຄັນໝ່ອງມັນຫົກນະ ມັນຫຼຸດ. ມາພໍຈັກທາງໄວ້ໂລດ ຫຍ້ານະ ຍາມນ້ຳລົງຫັ້ນເດ້ ທາງໄວ້. ກໍໄດ້ຝົນບໍ່ເປັນໃຈ ຕັ້ງໄວ້ຝົນບໍ່ມາກໍເຈັ້ງຄືເກົ່າ. ມັນໄດ້ເປັນ 10 ປາຍໄດ້ລະ ປະມານແຮງ. ມື້ຄືນນີ້ໄດ້ເປັນ 20 ຕະພຽນອີກສາມໂຕເປັນໂລ. ຈະໄດ້ອີກ. ເບິ່ງດູແຖວນີ້ ເປັນແນວໃດ? ນ້ຳຄືມາຊຽມພັງແມບໆແທ້. ຢູ່ພື້ນນ້ຳຫູດໆອີກແລ້ວນີ້. ບໍ່ຖືກ ນ້ຳຕິ່ງຍົກໆ ຍົກໆ. ບໍ່ມີ ຫຼຸດ ຫຼຸດອີກແລ້ວ. ໂອ້ຍ ມັນຖືກແຕ່ທ່ຽງຄືນພຸ້ນ. ດຸກໃຫຍ່ອີກລະ. ປາຕະພຽນ ຕະພຽນມັນໝູນຢູ່ເນາະ. ໂອ້ ເສຍເວລາ. ບໍ່ຫວູດ ຄືຫວູດຢູ່ເດ້. ເອີ ແລ້ວ ຫ້າມເລີຍ. ມີແຕ່ຫຼຸດສ່ວນຫຼາຍແທ້. ມັນກິນໄວເດ້ປາຫາວ. ກິນໄວ ມັນກິນແຕ່ໄຂ່ ເດ້ ເຫັນແຕ່ຫົວ ບໍ່ເຫັນຫວູດເຫັນຫວີດເດ້. ສຸດທ້າຍຄິດວ່າຊິມາລຸ້ນແທ້ນີ້ ເພິ່ນວ່າຫຼຸດເບິດ. ຫຼັງໆ ສຸດທ້າຍ ເຮັດຈັ່ງໃດ? ໂອ້ຍ ຕົກມັນ ໃຊ້ຫົກໆ ຢູ່ຫຼຸດຫັ້ນແຫຼະ. ໂອ້ຍ ບໍ່ມີຫຍັງ ບໍ່ມີເລີຍ. ເຈັງ ຈົບ ຝົນກະລິນພໍຝົນ. ສະຫຼຸບຜົນງານກ່ອນ. ໂອ້ ແມ່ນມັນໂຕໃຫຍ່ນີ້ບໍ່? ພໍໄດ້ຊ້ອຍຢູ່ ໂຕບໍ່ໃຫຍ່ ເດີ ໄດ້ຊ້ອຍຢູ່ຂອງພີ່ອ້າຍ. ແມ່ນມັນໂຕໃຫຍ່ ລູກ ຊິເອົາ ລູກແມ່ດຽວ ແມ່ສ່ຽວໂລດ. ເຮົາບໍ່ໄດ້ໜັກຫຍັງດອກ ໜັກປາບູ. ໃຫຍ່ສ່ຳໃດປາບູ? ນີ້ເຕີບຫັ້ນແຫຼະ. ເອີ ເອົາ ກໍໄດ້ຢູ່ເດ້ ເຮົາກໍເນາະ. ເອີ ພໍແລ້ວກໍ ໄດ້ຢູ່ ແມ່ນເຈົ້າບໍ່ເຮັດຫຼຸດກໍຫຼາຍເຕີບ ເຮັດຫຼຸດແຮ່ງກໍໄດ້ຫຼາຍແຫຼະ. ອັນນີ້ເຈົ້າພາດເອງ ພາດປະຈຳ. ໃຈຮ້ອນເດ້ ເດີນທາງ ໃຈຮ້ອນເກີນເຫດ ໃຈຮ້ອນ.